ການນັ່ງສະມາທິຕາມແບບພະພຸດທະເຈົ້າ. ການເຮັດສະມາທິຄືການໃຫ້ຈິດຢູ່ກັບລົມຫາຍໃຈ. ພິກຂຸທັງຫຼາຍ, ໃນກໍລະນີນີ້ ພິກຂຸໄປສູ່ປ່າ ຫຼື ໂຄນຕົ້ນໄມ້ ຫຼື ສະຖານທີ່ອັນສະຫງົບງຽບກໍຕາມ, ຍ່ອມນັ່ງຂັດສະມາທິ ຕັ້ງກາຍໃຫ້ຊື່, ດຳລົງສະຕິໄວ້ສະເພາະໜ້າ, ເປັນຜູ້ມີສະຕິຫາຍໃຈເຂົ້າ, ມີສະຕິຫາຍໃຈອອກ. ເມື່ອຫາຍໃຈເຂົ້າຍາວ ກໍຮູ້ແຈ້ງວ່າເຮົາຫາຍໃຈເຂົ້າຍາວ ຫຼື ເມື່ອຫາຍໃຈອອກຍາວ ກໍຮູ້ແຈ້ງວ່າເຮົາຫາຍໃຈອອກຍາວ ຫຼືວ່າເມື່ອຫາຍໃຈເຂົ້າສັ້ນ ກໍຮູ້ແຈ້ງວ່າເຮົາຫາຍໃຈເຂົ້າສັ້ນ ຫຼືເມື່ອຫາຍໃຈອອກສັ້ນ ກໍຮູ້ແຈ້ງວ່າເຮົາຫາຍໃຈອອກສັ້ນ. ວິທີການນັ່ງທີ່ດີຄື ບໍ່ຕ້ອງກັງວົນເລື່ອງທ່ານັ່ງ, ບໍ່ວ່າຈະເປັນຂາວາງທັບກັນແບບໃດ ຫຼື ຈະວາງມືໄວ້ເທິງຫົວເຂົ່າກໍໄດ້, ເພາະອານິສົງຈະເກີດຈາກການຮັບຮູ້ລົມຫາຍໃຈ, ບໍ່ແມ່ນເກີດຈາກການວາງທ່າທາງຂອງມື. ຄຳບໍລິກຳ, ຄຳວ່າ ພຸດໂທ, ຍຸບໜໍ, ພອງໜໍ ແລະ ອື່ນໆ, ພະພຸດທະເຈົ້າບໍ່ເຄີຍສອນ ແລະ ທີ່ສຳຄັນ, ຄຳເຫຼົ່ານີ້ຍັງເປັນອຸປະສັກຕໍ່ການເຮັດສະມາທິ. ສ່ວນວ່າເປັນອຸປະສັກແນວໃດນັ້ນ, ພວກເຮົາມາເບິ່ງລາຍລະອຽດນຳກັນ. ອະທິບາຍດ້ວຍພາສາແບບງ່າຍໆ ເພື່ອໃຫ້ເຂົ້າໃຈກັນດີກວ່າ. ກ່ອນອື່ນໝົດ, ເຮົາຕ້ອງຮູ້ກ່ອນວ່າ ພົບໃນທາງພຸດທະສາສະໜາມີສອງຄວາມໝາຍຄື ພົບການເກີດ ແລະ ພົບທາງຄວາມຄິດ. ພົບການເກີດ ເຊັ່ນ ພົບມະນຸດ ຫຼື ພົບເທວະດາ. ພົບທາງຄວາມຄິດ ເອີ້ນວ່າ ປະຕິດຈະສະມຸບບາດ ຄືການເກີດຂຶ້ນຢ່າງຕໍ່ເນື່ອງ ໂດຍເລີ່ມຈາກອະວິຊາ ຄວາມບໍ່ຮູ້ ຈົນກາຍເປັນຕົວກູ ຂອງກູ. ຖ້າເວົ້າແບບເຂົ້າໃຈງ່າຍທີ່ສຸດກໍຄື ສະຫວັນໃນອົກ ນະລົກໃນໃຈນັ້ນເອງ. ພົບການເກີດ ຄືການເຮັດຄວາມດີແລ້ວໄປເກີດໃນບ່ອນທີ່ດີ. ສ່ວນພົບທາງຄວາມຄິດ ຄືຖ້າຍຶດໝັ້ນໃນຕົວກູ ຂອງກູ ກໍຈະມີຄວາມຄິດທີ່ວ່າ ກູແກ່ ກູມີທຸກ ກູຕາຍ ເປັນການເກີດຊ້ອນເກີດ ເປັນນະຮົກໃນໃຈ. ພະພຸດທະເຈົ້າສອນໃຫ້ລະທັງສອງພົບ ຄືການປະຕິບັດເພື່ອເຂົ້າສູ່ນິບພານ ເພື່ອໃຫ້ພົ້ນຈາກພົບການເກີດ ໂດຍການນັ່ງສະມາທິອານາປານະສະຕິ. ແລະ ການນັ່ງສະມາທິທີ່ຖືກຕ້ອງກໍຄືການລະພົບທາງຄວາມຄິດ. ນັ່ງສະມາທິເພື່ອລະພົບແນວໃດ? ຄົນສ່ວນໃຫຍ່ອາດຈະນັ່ງດ້ວຍວິທີທີ່ຜິດ ເພາະມີອະວິຊາຍຶດໝັ້ນໃນອາຈານຂອງກູ ຈົນບໍ່ເຊື່ອພະພຸດທະເຈົ້າ ແລະ ບໍ່ໄດ້ນັ່ງຕາມແບບທີ່ພະອົງສອນ, ກາຍເປັນການນັ່ງສະມາທິເພື່ອສ້າງພົບທາງຄວາມຄິດແທນ. ພະພຸດທະເຈົ້າຕັດວ່າ ເມື່ອເຮົາເວົ້າເຖິງສິ່ງໃດ ຫຼື ຄິດເຖິງສິ່ງໃດ, ສິ່ງນັ້ນຄືພົບການເກີດແລ້ວ, ພົບທາງຄວາມຄິດ. ທ່ານຈຶ່ງສອນວິທີການນັ່ງສະມາທິວ່າ ຕ້ອງໃຫ້ຈິດຢູ່ກັບລົມຫາຍໃຈ ໃຫ້ຮູ້ແຈ້ງເມື່ອຫາຍໃຈເຂົ້າອອກ, ບໍ່ແມ່ນການນັ່ງຄິດຄຳວ່າ ຍຸບໜໍ ພອງໜໍ ເຂົ້າພຸດ ອອກໂທ ຫຼື ສິ່ງອື່ນໆ ເພື່ອສ້າງພົບທາງຄວາມຄິດຂຶ້ນມາ. ສະຫຼຸບງ່າຍໆຄື ຖ້າເຮົາຍັງເຊື່ອຄູອາຈານທີ່ເປັນພຽງສາວົກ ຜູ້ທີ່ບໍ່ໄດ້ເດີນຕາມທາງຂອງພະພຸດທະເຈົ້າ ທີ່ບໍ່ແມ່ນຜູ້ຕັດສະຮູ້, ເຮົາກໍຈະນັ່ງສະມາທິສ້າງພົບຕໍ່ໄປ. ແຕ່ຖ້າເຮົາເຊື່ອພະພຸດທະເຈົ້າ, ເຮົາກໍຄວນປ່ຽນມານັ່ງສະມາທິເພື່ອລະພົບທາງຄວາມຄິດ, ເຊິ່ງເປັນຫົນທາງໄປສູ່ການລະພົບການເກີດໃນທີ່ສຸດ.